ບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ຈະພາທ່ານຜູ້ຊົມມາເບິ່ງພາບວິນາທີທີ່ສົບຂອງທ້າວ ພອນປະເສີດ ທີ່ເປັນແຮງງານຊາວລາວ ເຫຍື່ອເຫດການໄຟໄໝ້ຢູ່ທີ່ໂຮງເບຍລາດພ້າວ ປະເທດໄທ ຕອນນີ້ກັບເຖິງບ້ານເກີດ ທ່າມກາງຄວາມເສຍໃຈຂອງຄອບຄົວ. ດຽວໄປເບິ່ງພາບບັນຍາກາດນີ້ນຳກັນທ່ານຜູ້ຊົມ. ນີ້ລະມາຮັບສົບ ຢ່າເພິ່ງຮ້ອງຄັບ ຜ່ານແລ້ວເດີ ທີ່ບໍ່ເຕັງຕຶງ ສົບທີ່ດ່ານມຸກດາຫານ ຍັງບໍ່ເຕັງຕຶງ. ຫຼັກ 19 ແລ້ວ. ຫາມຊິກລົງເລີຍ ຫາຜູ້ມີແຮງມາຫາມຊ່ອຍເພິ່ນແດ່. ດຽວເຮົາມາເອົາລົງຍາກ. ໃນວັນທີ 15 ກໍລະກົດ 2026 ບັນຍາກາດຢູ່ດ່ານພົມແດນມຸກດາຫານ ບໍລິເວນຂົວມິດຕະພາບລາວໄທແຫ່ງທີ 2 ມຸກດາຫານ ສະຫວັນນະເຂດ ຕຳບົນບາງສະໃຫຍ່ ອຳເພີມຸກດາຫານ ຈັງຫວັດມຸກດາຫານ ເຕັມໄປດ້ວຍຄວາມໂສກເສົ້າ ຫຼັງຈາກເຈົ້າໜ້າທີ່ມູນນິທິ ປໍເຕັກຕຶງ ໄດ້ນຳຮ່າງຂອງຜູ້ເສຍຊີວິດຊາວ ສປປ ລາວ ຈາກເຫດໄຟໄໝ້ຮ້ານເບຍໃນລາດພ້າວ ມາສົ່ງມອບໃຫ້ສະມາຄົມອາສາກູ້ໄພແຂວງຄຳມ່ວນ ຫຼືວ່າມູນນິທິຊ່ວຍເຫຼືອຜູ້ປະສົບໄພແຂວງຄຳມ່ວນ ສປປ ລາວ ເພື່ອນຳກັບພູມລຳເນົາ. ຜູ້ເສຍຊີວິດຄືທ້າວ ພອນປະເສີດ ປຸງປານີ ແຮງງານຊາວລາວ ແລະ ເປັນພະນັກງານຂອງຮ້ານເບຍໃນລາດພ້າວ ມີພູມລຳເນົາຢູ່ບ້ານເຄືອເຂົາກາດ ຫຼັກ 18 ເມືອງອຸທຸມພອນ ແຂວງສະຫວັນນະເຂດ ສປປ ລາວ. ຫຼັງຈາກຝ່າຍໄທໄດ້ສົ່ງມອບຮ່າງແລ້ວ, ລົດກູ້ໄພສະມາຄົມອາສາກູ້ໄພແຂວງຄຳມ່ວນ ໄດ້ນຳຮ່າງຂ້າມຂົວມິດຕະພາບລາວໄທແຫ່ງທີ 2 ກັບໄປຍັງບ້ານເຄືອເຂົາກາດ ຫຼັກ 18 ເມືອງອຸທຸມພອນ ແຂວງສະຫວັນນະເຂດ ເພື່ອໃຫ້ຄອບຄົວນຳຮ່າງໄປບຳເພັນກຸສົນ ແລະ ປະກອບພິທີທາງສາສະໜາຕາມປະເພນີລາວ. ພິທີປົງສົບຈະຈັດຂຶ້ນໃນວັນທີ 16 ກໍລະກົດ 2026 ທີ່ວັດປ່າສຸທຳມະວານາລາມ ຫຼັກ 19. ສຳລັບເຫດການໄຟໄໝ້ໂຮງເບຍໃນລາດພ້າວ ໄດ້ເກີດຂຶ້ນໃນວັນທີ 12 ກໍລະກົດ 2026 ເຊິ່ງກໍໄດ້ສ້າງຄວາມສູນເສຍຄັ້ງໃຫຍ່ ໂດຍມີຜູ້ເສຍຊີວິດເພີ່ມເປັນ 31 ຄົນ ແລະ ກໍມີຜູ້ໄດ້ຮັບບາດເຈັບອີກຈຳນວນຫຼາຍ. ໃນນັ້ນພົບວ່າມີແຮງງານຊາວລາວເສຍຊີວິດສອງຄົນ, ນັ້ນກໍຄືທ້າວ ພອນປະເສີດ ປຸງປານີ ແລະ ກໍນາງ ວຽງພອນ ຈັນດາວົງ ເຊິ່ງເປັນພະນັກງານຂອງໂຮງເບຍເຊັ່ນດຽວກັນ. ກ່ອນໜ້ານີ້ເນາະ, ນາງ ວຽງພອນ ຈັນດາວົງ ໄດ້ຮັບບາດເຈັບສາຫັດຈາກເຫດການໄຟໄໝ້ ແລະ ໄດ້ຖືກນຳສົ່ງໄປປິ່ນປົວທີ່ໂຮງໝໍພະລາມ 9 ກ່ອນຈະຖືກສົ່ງຕໍ່ໄປໂຮງໝໍຊົນບູລີ ແລະ ເສຍຊີວິດໃນເວລາຕໍ່ມາ, ເຮັດໃຫ້ຈຳນວນຜູ້ເສຍຊີວິດຊາວລາວຈາກເຫດການນີ້ເພີ່ມເປັນສອງຄົນ, ເຊິ່ງວ່າເປັນພະນັກງານຮ້ານ, ທ່ານຜູ້ຊົມ. ເຊິ່ງມັນກໍເປັນພາບທີ່ສະເທືອນໃຈຫຼາຍ, ທ່ານຜູ້ຊົມເນາະ. ເທົ່າທີ່ເຮົາໄດ້ເບິ່ງພາບກໍຮູ້ສຶກວ່າກັ້ນນ້ຳຕາໄວ້ບໍ່ຢູ່. ຟັງຈາກສຽງຮ້ອງໄຫ້ກໍເຂົ້າໃຈຄວາມຮູ້ສຶກຂອງຜູ້ເປັນອ້າຍເລີຍ. ຜູ້ເປັນອ້າຍກໍໜ້າຈະຮູ້ສຶກໂທດຕົວເອງເນາະ, ພານ້ອງໄປຫາເງິນຢູ່ທີ່ປະເທດໄທ ເໝືອນກັບພານ້ອງໄປຕາຍ. ແຕ່ທີ່ຈິງທາງພໍ່ແມ່ ແລະ ກໍຄອບຄົວຍາດພີ່ນ້ອງເຂົາເຈົ້າກໍໜ້າຈະບໍ່ໄດ້ຄິດແບບນັ້ນ, ເພາະວ່າເຫດການແບບນີ້ກໍບໍ່ໄດ້ມີໃຜຢາກໃຫ້ມັນເກີດຂຶ້ນ. ຈັ່ງໃດກໍຕາມເນາະ, ທາງລາຍການຂອງເຮົາກໍຕ້ອງຂໍສະແດງຄວາມເສຍໃຈມາຍັງຄອບຄົວ ແລະ ກໍຄອບຄົວອື່ນໆທີ່ໄດ້ຮັບຜົນກະທົບຈາກເຫດການນີ້ເຊັ່ນກັນ. ແລະ ບັດນີ້ທາງລາຍການຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ, ກໍຄືເຈົ້າໜ້າທີ່ໄດ້ນຳໂຕຜູ້ໂພສສື່ສັງຄົມອອນລາຍໃສ່ຮ້າຍ ແລະ ບິດເບືອນຄວາມຈິງຕໍ່ເຈົ້າໜ້າທີ່ມາສຶກສາອົບຮົມ, ເພາະວ່າມັນໄດ້ສ້າງຄວາມເສື່ອມເສຍຕໍ່ກັບເຈົ້າໜ້າທີ່ຕຳຫຼວດ. ອີງຕາມການລາຍງານຂ່າວຂອງແຟນເພຈໜັງສືພິມລາວພັດທະນາ ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 15 ກໍລະກົດ 2026 ເຈົ້າໜ້າທີ່ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ນຳຕົວເຈົ້າຂອງເຟສບຸກທີ່ມີຊື່ວ່າ ມິນດາ ສຸດທິດາ ມາສຶກສາອົບຮົມ, ເນື່ອງຈາກຜູ້ກ່ຽວໄດ້ໂພສຮູບພາບ ແລະ ຂໍ້ຄວາມທີ່ມີເນື້ອໃນສ້າງຄວາມເສື່ອມເສຍຕໍ່ພາບພົດບົດບາດຂອງນາຍຕຳຫຼວດສະຖານີ 1191 ດອນຕິວ ກອງບັນຊາການ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ ໃນຂະນະປະຕິບັດໜ້າທີ່ວິຊາສະເພາະ ປົກປັກຮັກສາຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ປົກປ້ອງຊັບສິນຂອງປະຊາຊົນຜ່ານສື່ສັງຄົມອອນລາຍ. ເຫດການນີ້ເກີດຂຶ້ນໃນເວລາ 2 ໂມງ 17 ນາທີ ຂອງວັນທີ 25 ມິຖຸນາ 2026. ເຈົ້າໜ້າທີ່ຕຳຫຼວດສະຖານີ 1191 ດອນຕິວ ໄດ້ເຄື່ອນໄຫວວຽກງານວິຊາສະເພາະ ອອກກວດກາລາດຕະເວນຕາມເສັ້ນທາງ 13 ໃຕ້ ຫາເສັ້ນທາງເລກທີ 10 ເຂດບ້ານອຸດົມຜົນ ໄດ້ເຫັນຮ້ານຫຼັງໜຶ່ງອັດປະຕູມ້ວນບໍ່ແຈບ ແລະ ມີລົດຈັກ, ລົດໃຫຍ່ຈອດຢູ່ບໍລິເວນນັ້ນຫຼາຍຄັນ. ທາງເຈົ້າໜ້າທີ່ຕຳຫຼວດ 1191 ຈຶ່ງໄດ້ສະແດງຕົວເຂົ້າກວດກາຄວາມເປັນລະບຽບຮຽບຮ້ອຍຢູ່ສະຖານທີ່ດັ່ງກ່າວ, ແຕ່ບໍ່ມີເຫດການຜິດປົກກະຕິ ແລະ ໄດ້ຖອນກຳລັງອອກໄປກວດກາລາດຕະເວນຢູ່ຈຸດອື່ນຕາມຫຼັກວິຊາສະເພາະ. ມາຮອດເວລາປະມານ 9 ໂມງເຊົ້າຂອງວັນດຽວກັນ ກໍຄືວັນທີ 25 ມິຖຸນາ 2026 ໄດ້ມີຜູ້ໃຊ້ເຟສບຸກສ່ວນໂຕຊື່ ມິນດາ ສຸດທິດາ ໄດ້ໂພສຄລິບພ້ອມໃສ່ຫົວຂໍ້ວ່າ ເວລາ 2 ໂມງ 17 ນາທີ ອ້າຍຕຳຫຼວດມາກວດຫຍັງນໍໂມງນີ້ ບໍ່ຫຼັບບໍ່ນອນບໍ? ຢາກຮູ້ເຫດຜົນວ່າລາວມາກວດຫຍັງ ເຫັນກ້ອງແລ້ວນີ້ ຕຳຫຼວດແທ້ຫຼືປອມ? ຂ້ອຍຢາກຮູ້ຈຸດປະສົງລາວມາຫຍັງໂມງນີ້ ພ້ອມລົງທ້າຍວ່າ ຕຳຫຼວດແຕ່ງ. ພາຍຫຼັງທີ່ຖືກໂພສລົງໃນສື່ສັງຄົມອອນລາຍ ກໍໄດ້ສ້າງກະແສວິພາກວິຈານຈາກສັງຄົມໄປໃນທາງທີ່ບໍ່ດີ, ເຊິ່ງວ່າໄດ້ສ້າງຄວາມເສື່ອມເສຍຕໍ່ພາບພົດບົດບາດຂອງກຳລັງປ້ອງກັນຄວາມສະຫງົບ ກໍຄືເຈົ້າໜ້າທີ່ຕຳຫຼວດດັ່ງກ່າວ. ເຫັນວ່າການກະທຳຂອງນາງ ມິນດາ ສຸດທິດາ ແມ່ນຜິດຕໍ່ປະມວນກົດໝາຍອາຍາປີ 2017 ມາດຕາ 168 ໃນສະຖານສ້າງຄວາມເສື່ອມເສຍຜ່ານສື່ສັງຄົມອອນລາຍ. ຕໍ່ກັບເຫດການໃນຄັ້ງນີ້, ນາງ ມິນດາ ສຸດທິດາ ໄດ້ສະແດງຄວາມຮູ້ສຶກເສຍໃຈ, ສຳນຶກຜິດຕໍ່ການກະທຳຂອງຕົນເອງ ທີ່ຮູ້ເທົ່າບໍ່ເຖິງການ, ບໍ່ໄດ້ຕຶກຕອງເຖິງຜົນກະທົບທີ່ຈະຕາມມາ ແລະ ບໍ່ໄດ້ມີເຈດຕະນາທີ່ຈະໂພສທຳຮ້າຍຊື່ສຽງ, ບົດບາດຂອງເຈົ້າໜ້າທີ່, ເຮັດໃຫ້ການຈັດຕັ້ງບຸກຄົນອື່ນໄດ້ຮັບຄວາມເສຍຫາຍຈາກການກະທຳຂອງຂ້າພະເຈົ້າໃນຄັ້ງນີ້. ຂໍໃຫ້ເປັນບົດຮຽນໃຫ້ກັບທຸກຄົນທີ່ນຳໃຊ້ສື່ສັງຄົມອອນລາຍຢ່າງມີສະຕິລະວັງຕົວ, ກ່ອນຈະໂພສຮູບພາບ, ຂໍ້ມູນໃດໆລົງສື່ສັງຄົມອອນລາຍ, ຕ້ອງໄດ້ກວດສອບຄວາມເປັນຈິງ, ຮູ້ໄດ້ເຖິງຜົນຢ່າງຖືກຕ້ອງ, ບໍ່ຜິດຕໍ່ແນວທາງນະໂຍບາຍຂອງພາກລັດ ແລະ ຕ້ອງໄດ້ຮັບອະນຸຍາດຈາກພາກສ່ວນທີ່ກ່ຽວຂ້ອງ ເພື່ອບໍ່ສ້າງຄວາມເສື່ອມເສຍຕໍ່ບຸກຄົນ, ນິຕິບຸກຄົນ, ການຈັດຕັ້ງລວມໝູ່ ແລະ ປົກປ້ອງຕົນເອງບໍ່ໃຫ້ກະທຳຜິດຕໍ່ລະບຽບກົດໝາຍ. ເຊິ່ງໃນຕອນນີ້ໂພສຕົ້ນເລື່ອງໄດ້ຖືກລົບອອກໄປແລ້ວທ່ານຜູ້ຊົມ, ເຊິ່ງວ່າຂ້າພະເຈົ້າກໍໄດ້ໄປຊອກມາຈາກຫຼາຍແພລດຟອມ ວ່າຈະຢູ່ໃນເຟສບຸກ ແລ້ວກໍຢູ່ໃນຕິກຕັອກກໍບໍ່ເຫັນເນາະ. ຕອນແລກຄິດວ່າໜ້າຈະມີຄົນບັນທຶກພາບທີ່ຜູ້ກ່ຽວໄດ້ໂພສລົງ ແລ້ວກໍໄປແຊຕໍ່, ແຕ່ວ່າໃນຕອນນີ້ບໍ່ເຫັນແລ້ວທ່ານຜູ້ຊົມເນາະ. ຈັ່ງໃດກໍຕາມທ່ານຜູ້ຊົມ, ກໍລະນີນີ້ກໍຖືວ່າເປັນກໍລະນີສຶກສາສຳລັບໃຜທີ່ຈະໂພສພາບພາດພິງເຖິງເຈົ້າໜ້າທີ່ທຸກພາກສ່ວນ, ກໍຢາກໃຫ້ເບິ່ງກໍລະນີນີ້ເປັນຕົວຢ່າງ. ສຳລັບສ່ວນໂຕເບິ່ງວ່າການທີ່ມີກ້ອງຖ່າຍຮູບ ຫຼືວ່າບັນທຶກເຫດການໄວ້ ກໍຖືວ່າເປັນສິ່ງທີ່ດີ ເພາະມັນກໍເປັນການສ້າງຫຼັກຖານ, ຫາກເກີດເຫດການທີ່ບໍ່ດີຂຶ້ນແທ້ ຈະໄດ້ມີຂໍ້ມູນແຈ້ງຕໍ່ກັບເຈົ້າໜ້າທີ່. ແຕ່ທັງນີ້ທັງນັ້ນເນາະ ກໍຕ້ອງສອບຖາມກັນກ່ອນວ່າ ນັ້ນແມ່ນຕຳຫຼວດແທ້ບໍ່? ເພິ່ນມາເຮັດຫຍັງ? ປະຕິບັດໜ້າທີ່ຊື່ໆຫຼືບໍ່? ການຖາມບໍ່ແມ່ນການໝິ່ນປະໝາດ, ແຕ່ມັນເປັນການເຊັກໃຫ້ແນ່ໃຈ, ເພາະວ່າທຸກມື້ນີ້ມິດສາຊີບມັນມາທຸກຮູບແບບແທ້ໆເນາະ, ໄວ້ໃຈໃຜບໍ່ໄດ້. ບວກກັບວ່າມັນບໍ່ແມ່ນເວລາເຂົ້າການປົກກະຕິແດ່, ການບັນທຶກຮູບໄວ້ກໍຖືວ່າເປັນສິ່ງທີ່ຖືກຕ້ອງແລ້ວ. ແຕ່ຈຸດທີ່ຜິດພາດກໍຄືວ່າເຈົ້າຂອງເຟສບຸກ ຫຼືວ່າເຈົ້າຂອງພາບນີ້ນະ ນຳເອົາພາບທີ່ມີເຈົ້າໜ້າທີ່ໄປໂພສລົງໃນສື່ສັງຄົມອອນລາຍ ພ້ອມເປີດສາທາລະນະ ໂດຍບໍ່ໄດ້ຮັບອະນຸຍາດຈາກຄົນພາຍໃນ ແລະ ເນື້ອໃນໂພສກໍສໍ່ແວວໄປໃນທາງລົບຫຼາຍກວ່າ, ຈຶ່ງເປັນເຫດໃຫ້ຄົນໃນສັງຄົມນີ້ນະ ເຂົ້າມາວິພາກວິຈານການເຮັດວຽກຂອງເຈົ້າໜ້າທີ່ ແລະ ມີຜົນກະທົບຕໍ່ອົງກອນ. ມັນໄດ້ກາຍເປັນຂ່າວທີ່ບິດເບືອນໄປຈາກຄວາມຈິງທ່ານຜູ້ຊົມ. ສະນັ້ນແລ້ວເນາະ ເຈົ້າໜ້າທີ່ຈຶ່ງຕ້ອງໄດ້ເອີ້ນໂຕເຈົ້າຂອງເຟສບຸກນັ້ນມາສຶກສາອົບຮົມ ແລະ ກໍກ່າວເຕືອນພ້ອມຊີ້ແຈງວ່າ ສິ່ງທີ່ເຮັດນັ້ນມັນບໍ່ຖືກຕ້ອງຕາມກົດໝາຍແທ້, ມັນແມ່ນຄວາມຜິດ ແລະ ອາດຖືກລົງໂທດ. ແຕ່ວ່າໃນຄັ້ງນີ້ເຈົ້າໜ້າທີ່ເພິ່ນພຽງແຕ່ຕັກເຕືອນ ແລະ ກໍອົບຮົມບໍ່ໃຫ້ເກີດເຫດການຊ້ຳອີກເທົ່ານັ້ນ. ຈັ່ງໃດກໍຕາມ ຂໍໃຫ້ທຸກຄົນເບິ່ງເລື່ອງນີ້ໄວ້ເປັນອຸທາຫອນ ແລະ ບໍ່ຄວນເຮັດຕາມ. ການຖ່າຍພາບນີ້ມັນບໍ່ແມ່ນເລື່ອງທີ່ຜິດທ່ານຜູ້ຊົມ, ເພາະວ່າມັນກໍເປັນການປົກປ້ອງຕົນເອງ. ເພາະໃນສັງຄົມທຸກມື້ນີ້ມັນກໍມີທັງຄົນດີ ແລະ ກໍຄົນບໍ່ດີມາທຸກຮູບແບບ. ການທີ່ເຮົາບັນທຶກພາບໄວ້ເນາະ ໃນກໍລະນີທີ່ເກີດເຫດຮ້າຍຂຶ້ນມາແທ້ ເຮົາກໍຈະໄດ້ມີຫຼັກຖານຈາກກ້ອງທີ່ຈະຊ່ວຍໃນການແກ້ໄຂຄະດີໃຫ້ມັນງ່າຍຂຶ້ນ. ແຕ່ສິ່ງທີ່ບໍ່ຄວນເຮັດກໍຄື ການທີ່ເຮົາໄປຖ່າຍພາບຄົນອື່ນໂດຍທີ່ບໍ່ມີເຫດຈຳເປັນ ແລ້ວມາໂພສລົງໃນສື່ສັງຄົມອອນລາຍ ເຮັດໃຫ້ຄົນອື່ນໄດ້ຮັບຄວາມເສຍຫາຍ, ໄດ້ຮັບຜົນກະທົບໂດຍທີ່ບໍ່ມີມູນຄວາມຈິງ. ອັນນີ້ອາດຈະນຳໄປສູ່ການຟ້ອງຮ້ອງກັນ, ສຸດທ້າຍກໍມັນກັບມາທຳຮ້າຍຕົວເຮົາເອງ. ເພາະກໍຢາກໃຫ້ເຮົາຍອມຮັບວ່າສື່ສັງຄົມອອນລາຍນີ້ມັນກໍເໝືອນກັບດາບສອງຄົມເນາະ, ຖ້າຫາກວ່າເຮົາໃຊ້ມັນດີ ມັນກໍດີ, ຫາກວ່າໃຊ້ບໍ່ດີ ມັນກໍຈະກັບມາທຳຮ້າຍຕົນເອງ. ແລະ ທັງໝົດກໍຄືສິ່ງທີ່ທາງລາຍການຢາກຈະນຳສະເໜີໃນມື້ນີ້. ຢາກໃຫ້ທຸກຄົນໃຊ້ວິຈາລະນະຍານໃນການຮັບຊົມ. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຄອມເມັນແລກປ່ຽນກັນໄດ້ ຫຼືວ່າຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລ້ວທາງລາຍການຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.